ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນແລ້ວກັບຊ່ອງບ່າວວົງຕອນທ່ຽງໆ ພີ່ນ້ອງ. ເຊົ້ານີ້ຊັກຜ້າ ຊັກຜ້າແລ້ວກໍເຂົ້າໄປໃນເມືອງ ໄປກິນເຂົ້າປຽກ ຫຼືວ່າກວຍຈັບ ແລ້ວກໍແວະຕັດຜົມເລີຍ. ມາກໍຫິວເຂົ້າຄືເກົ່າພີ່ນ້ອງ ບໍ່ມີເຂົ້າແໝ ບໍ່ໄດ້ໜຶ້ງເຂົ້າ ເລີຍໄປຂໍເຂົ້າຢູ່ນຳປ້າ ປ້າກໍເຮືອນນີ້ລະ ເຮືອນໃກ້ໆນະພີ່ນ້ອງ ເຮືອນເພິ່ນ ໄປຂໍເຂົ້າມາກິນ ແລ້ວກໍເພິ່ນເອົາໝາກແຕງໃຫ້ ອັນນີ້ໝາກແຕງຈິງ ຫຼືວ່າໝາກແຕງໄທ ແຕ່ວ່າກໍຊິກິນກັບແກງເຫັດມື້ຄືນນີ້ພີ່ນ້ອງ ແກງເຫັດຍັງເຫຼືອຢູ່ເດ້ມື້ຄືນນີ້ເນາະ ກິນຫຍັງກໍບໍ່ແລ້ວເຂົ້າເດ້ພີ່ນ້ອງ ຊິກິນຊອກກິນເສັ້ນ ກິນມາມ່າ ກິນຫຍັງກໍແລ້ວໄປ ມັນບໍ່ແລ້ວເຂົ້າແໝ ມັນຕ້ອງໄດ້ມີເຂົ້າຮອງທ້ອງ ເພາະວ່າເຮົາເຄີຍກິນເຂົ້າເດ້ ຊິໄປກິນພວກເສັ້ນ ມັນກໍບໍ່ຢູ່ທ້ອງພີ່ນ້ອງ ທ້ອງຮ້ອງຄືເກົ່າ ຊິກິນຫຼາຍສ່ຳໃດກໍຄືເກົ່າ. ດຽວໄປກິນເຂົ້າກ່ອນພີ່ນ້ອງ. ມາພີ່ນ້ອງ ກິນເຂົ້າ ເຂົ້າຫຍັງວະ ເຂົ້າທ່ຽງ ກິນເຂົ້າທ່ຽງນຳກັນ. ມື້ນີ້ລອງໃໝ່ໆ ພີ່ນ້ອງ ເພາະວ່າໝູ່ບ່າວວົງຝາກໄມ້ມາໃຫ້ ເປັນຂອງຂວັນວັນເກີດ. ມື້ນີ້ກະ Happy birthday to you to me ວັນເກີດເຈົ້າຂອງມື້ນີ້ພີ່ນ້ອງ. ກໍບໍ່ຂໍຫຍັງຫຼາຍ ຂໍໃຫ້ຕົວເອງ ແລ້ວກໍພໍ່ກັບແມ່ມີຄວາມສຸກ ມີສຸຂະພາບແຂງແຮງ ສ່ຳນັ້ນພໍພີ່ນ້ອງ ບໍ່ໄດ້ຕ້ອງການຫຍັງມາກມາຍ ກໍຂໍໃຫ້ພໍ່ກັບແມ່ມີຄວາມສຸກ ມີສຸຂະພາບແຂງແຮງ ແຂງແຮງ. ມື້ນີ້ເປັນວັນຄ້າຍວັນເກີດບ່າວວົງ ອາຍຸ 26 ປີ ບໍລິບູນພໍດີພີ່ນ້ອງ. ມີຕົ້ມໜໍ່ໄມ້ນຳ. ບໍ່ຮູ້ວ່າມັນໄດ້ຍິນຢູ່ບໍ່ເນາະ ບໍ່ເຄີຍໃສ່ໄມແໝ. ມື້ນີ້ຊົງຊິບໍ່ໄດ້ໄປທາງໃດ ເພາະວ່າຄາເຝົ້າເຄື່ອງ ຢ້ານຝົນຕົກຮຳເຄື່ອງ. ອັນນີ້ກໍປອກແປກປອກແປກມາແລ້ວພີ່ນ້ອງ. ນີ້ແກງເຫັດເຜາະ. ແຕກເປາະເນາະ. ໄປຂໍເປົ່າ ເປົ່າວ່າຊັ້ນ ໄປຂໍເຂົ້າໜຽວນຳປ້າ ເຈົ້າຂອງບໍ່ໄດ້ໜຶ້ງເຂົ້າ ຂີ້ຄ້ານ ຂີ້ຄ້ານແບບນີ້ສະເປັກຜູ້ໃດພີ່ນ້ອງ? ຜູ້ໃດມັກຄົນຂີ້ຄ້ານແບບບ່າວວົງທັກມາເດີ. ເອົາ ຄຶ້ມຝົນ ແດດແລ້ວກໍຝົນ ຝົນແລ້ວກໍແດດ. ລົມ ຢ້ານເສື້ອມັນຕົກຂີ້ດິນແໝ ມັນເປື້ອນ. ຖາມວ່າແຕ່ລະປີເຄີຍຈັດວັນເກີດຢູ່ບໍ່? ປີກາຍນີ້ ປີກາຍນີ້ຈັດຢູ່ບ້ານ ບ້ານອາວພີ່ນ້ອງ. ອາເພິ່ນຈັດໃຫ້ ເພິ່ນຊື້ເຂົ້າປຸ້ນ. ປີນີ້ບໍ່ຊົງຊິໄດ້ຈັດເດ້ ເພາະວ່າມັນກໍບໍ່ມີໃຜຢູ່ເຮືອນ ໝູ່ຄູ່ກໍຄືເຫັນນັ້ນແຫຼະພີ່ນ້ອງ ບໍ່ຄ່ອຍຢູ່ບ້ານ. ແຕ່ຄາວອັນຕອນຍັງຮຽນກະກິນເລັກໆນ້ອຍໆ ພີ່ນ້ອງ ຊື້ເອົາເປັດມາປີ້ງ ເຮັດເລືອດແປງນັ້ນລະ ຊື້ເຄື່ອງດື່ມມາກິນ ກໍບໍ່ໄດ້ຈັດຍິ່ງໃຫຍ່ດອກ ກິນແບບທຳມະດາພີ່ນ້ອງ ຊື້ຊີ້ນຈຸ່ມ ຊື້ເສສວນມາເຮັດຈຸ່ມກິນ ສ່ຳນັ້ນພີ່ນ້ອງ. ແຕ່ລະປີກໍບໍ່ຄ່ອຍໄດ້ຈັດໃຫຍ່ໂຕມະໂຫລານ ສ່ວນຫຼາຍກໍກິນແບບບ້ານເຮົານັ້ນລະ. ກິນກັບຄອບກັບຄົວ. ພໍ່ກັບແມ່ກໍເພິ່ນຢູ່ນາ. ບໍ່ຈັດກໍບໍ່ເປັນຫຍັງພີ່ນ້ອງ ກໍບໍ່ໄດ້ຊີຣຽສເດ້ ກໍບໍ່ໄດ້ສຳຄັນ ຂໍແຕ່ພຽງແຕ່ໃຫ້ເຮົາພໍ່ແມ່ມີສຸຂະພາບແຂງແຮງເທົ່ານັ້ນພໍພີ່ນ້ອງ. ແຊັດຖາມອຳມາລາວ່າ ໃກ້ຊິແລ້ວແລ້ວນານັ້ນ ເພິ່ນວ່າປະມານອີກ 2 ວັນ ພໍດີມື້ອື່ນບ່າວວົງໄປຊ່ອຍໄປຊ້ຳທ້າຍພີ່ນ້ອງ. ບໍ່ໄດ້ຊ່ອຍຫຼາຍກໍຊ່ອຍໜ້ອຍກໍຍັງດີ. ໃຄກວ່າບໍ່ຊ່ອຍຈັກດີ້ເດ້ ເພາະວ່າຫຍັງ ບ່າວວົງກໍຫາກະແລ້ວເດ້ ຫາກະໄດ້ພັກ ມື້ວານນີ້ກັບມື້ນີ້ ມື້ນີ້ກັບຊັກເຄື່ອງຊັກຜ້າ. ກໍເລີຍວ່າມື້ອື່ນເຊົ້າຈັ່ງຊິຂຶ້ນໄປຊ່ອຍເພິ່ນ ໜ້າຈະຮອດຕອນທ່ຽງໆ ແຊັດບອກເພິ່ນແລ້ວ. ຖາມວ່າຄືບໍ່ໄປມື້ນີ້ເລີຍບ່າວວົງ? ມື້ນີ້ເປັນວັນເກີດ ກໍເລີຍບໍ່ຢາກເດີນທາງໄປໃສພີ່ນ້ອງ ຢາກຢູ່ເຮືອນ ຢາກຢູ່ບ້ານ ວິດວັນເກີດ ຫຼືວ່າພົ້ນວັນເກີດ ຫຼືວ່າກາຍວັນເກີດຈັ່ງຊິເດີນທາງໄປ ເພາະວ່າວັນເກີດເຮົາບໍ່ຢາກເດີນທາງເດ້. ບາງທີອາດຊິໄດ້ໄປກິນຫຍັງກິນຢູ່ແຖວຮ້ານອັນຊິນດາດພີ່ນ້ອງ. ຊິນດາດຄືຫຍັງ? ຊິນດາດກໍຄືໝູກະທະ. ດຽວອັນຟັງເບິ່ງກ່ອນພີ່ນ້ອງ ບາງທີອາດຊິໄປນັ່ງກິນໝູກະທະຢູ່ໃນຮ້ານ. ເພາະວ່າຫຍັງ ຢູ່ເຮືອນກໍບໍ່ມີຄົນຢູ່ ພໍ່ກັບແມ່ເພິ່ນກໍນອນນາ ນອນເຝົ້າເຄື່ອງເຝົ້າຂອງ. ບໍ່ຮູ້ວ່າຊິເຂົ້າມາມື້ໃດ. ເຫັດເຜາະກໍເຫັດເຜາະເຖົ້າ ເຖົ້າ ເຖົ້າຄືຄົນຊື້ ເອົ້າ. ໄປຕັດອັນຜົມມາ ຮູ້ສຶກວ່າຢາກຄືຄົນຂຶ້ນມາເລີຍ. ຊັກເຄື່ອງພີ່ນ້ອງ ຊິເລົ່າສູ່ຟັງ ຊັກເຄື່ອງອັນນ້ຳບາດານນັ້ນ ນ້ຳບາດານມັນອອກສີແດງຂຸ້ນພີ່ນ້ອງ ນີ້ຄືນ້ຳໜອງນີ້ແໝ. ສາເຫດເກີດມາຈາກໃສ? ສາເຫດກໍເກີດມາຈາກຝົນຕົກຫຼາຍ ແລ້ວດິນມັນເຈື່ອນ ມັນທັບ ມັນຖົມກັນຢູ່ໃນພື້ນດິນນະພີ່ນ້ອງ ມັນເຮັດໃຫ້ນ້ຳນະມັນຂຸ້ນ ມັນແດງ. ດຽວປີໜ້າຊິຕຳໃໝ່ກ່ອນ ບໍ່ໄຫວ ໃຊ້ບໍ່ໄດ້ເລີຍພີ່ນ້ອງ. ຈາກຜ້າສີຂາວກາຍເປັນຜ້າສີແດງ ຈົນໄດ້ເອົານ້ຳຝົນມາລ້າງແໝ ບໍ່ຜ່ານ. ນ້ຳບາດານມັນດິນທັບຖົມກັນພີ່ນ້ອງ ມັນຊິມີຊັ້ນເປັນຊັ້ນເປັນຊັ້ນໃນດິນພີ່ນ້ອງ ແລ້ວມັນຊິໂຍດ ເວລາຝົນຕົກ ຫຼືວ່າຫຍັງນັ້ນ ມັນຊິໂຍດ ໂຍດ ແລ້ວນ້ຳມັນຊິຂຸ້ນ ມັນຊິແດງ. ໂອ້ ໄດ້ຍິນສຽງເອື້ອມຂ້ອຍບໍ່ຈັກ. ໂອ້ຍ ພໍ່ກໍເຖົ້າໆ. ບໍ່ໄດ້ເຊັກຊ້ຳວ່າໄມມັນໄດ້ຫຼືບໍ່ໄດ້ເນາະ. ບໍ່ເປັນຫຍັງພີ່ນ້ອງ. ແຕ່ລະປີເປັນແບບຄືກັນ ຖ້າຝົນຕົກແຮງ ຫຼືວ່າຍາມນີ້ແຫຼະພີ່ນ້ອງ ນ້ຳມັນຊິຂຸ່ນ ມັນຊິແດງ. ແລ້ວປີໜ້າກໍຊິຖັງນ້ຳໃໝ່ ຫຼືວ່າເຈາະນ້ຳບາດານໃໝ່. ອັນນີ້ຫຼາຍປີແລ້ວ ບໍ່ແມ່ນ 10 ປີແລ້ວບໍ? ມີແຕ່ແນວເນາະ ເຮືອນກໍໄດ້. ຖ້າເປັນໄປໄດ້ກໍຢາກຍ້າຍໄປຢູ່ບ່ອນອື່ນພີ່ນ້ອງ ມັນຄັບແຄບ ເຮັດຫຍັງກໍລຳບາກນີ້ນະ. ເຮືອນບ່າວວົງມັນຕ່ຳພີ່ນ້ອງ ມັນຕ່ຳ ມັນຕ່ຳກວ່າເຮືອນຜູ້ອື່ນ. ບໍ່ຮູ້ວ່າມີວິທີແກ້ໄຂບໍ່? ມັນຕ່ຳແລ້ວມັນເປື້ອນ ບາດນີ້ມັນເປື້ອນ ມັນເປື້ອນແລ້ວມັນບວມ ບາດນີ້ນ້ຳມັນຂັງເດ້ພີ່ນ້ອງ. ເຄື່ອງປູກຂອງຝັງນະຕາຍເບິດແລ້ວເດ້ນະ ເຫຼືອງເບິດແລ້ວ. ອີກຢ່າງມັນກໍຕິດກັບໄຮ່ນາ ກັບທົ່ງນາ ເຮັດໃຫ້ນ້ຳມັນບວມ ມັນຂັງ. ເຮັດພໍກໍເຮັດພໍເຖົ້າ ເຖົ້າກໍເຖົ້າຈົນຫຍາບ. ເຫັນບ່າວເອື້ອກັບບ່າວນ້ຳເພິ່ນໄດ້ເຫັດປວກເດ້ ດຽວຊິໄປຫາຕູດນຳເຂົາກ່ອນ. ໂອ້ ຄືແຂງແທ້. ອັນນີ້ໜໍ່ໄມ້ເອົາມາແຕ່ນາເດ້ ໜໍ່ໄມ້ຕົ້ມເອົາມາແຕ່ນາ. ໂອ້ ຂົມ ໜໍ່ໄມ້ບໍ່ຈືດກໍເອົາມາກິນແມ. ເສຍດາຍແກງເຫັດເຜາະ ກິນເບິດຊະ. ພໍເຖົ້າ. ຊິກິນສົ້ມເຫັດປວກພີ່ນ້ອງ ບໍ່ຮູ້ວ່າພີ່ນ້ອງເຄີຍກິນບໍ່ ສົ້ມເຫັດປວກ. ເຮັດແບບໃດເຫັດປວກ ກໍຄືເອົາໄປໜຶ້ງພີ່ນ້ອງ. ວິທີເຮັດສົ້ມເຫັດປວກກໍຄືເອົາໄປໜຶ້ງໃຫ້ເຫັດປວກສຸກ ແລ້ວປະໃຫ້ມັນເຢັນ. ເວລາມັນເຢັນແລ້ວພີ່ນ້ອງ ເອົາເຂົ້າມາຊາວ ຊາວ ຊາວ ໃສ່ກະທຽມ ໃສ່ເກືອ ໃສ່ແປ້ງນົວ ກໍເຮັດອັນດຽວກັນກັບເຮັດສົ້ມຊີ້ນ ສົ້ມໝູຫັ້ນແຫຼະພີ່ນ້ອງ ອັນດຽວກັນເລີຍ. ປະມານມື້ໜຶ່ງໄດ້ກິນ ແຊບພີ່ນ້ອງ. ຄັນຜູ້ໃດໄດ້ອັນເຫັດປວກຫຼາຍ ລອງໄປເຮັດເບິ່ງ ແຊບພີ່ນ້ອງ. ບ່າວວົງກໍມັກກິນ. ແຕ່ກີ້ ແຕ່ຄາວເຫັດປວກຍັງຫຼາຍ ໄປຫາມາໄດ້ເຕັມຕາ ສອງຕາ ສາມຕາ ມາກໍມາໜຶ້ງເຮັດສົ້ມເຫັດປວກໄວ້ພີ່ນ້ອງ. ແຊບເດ້. ໜໍ່ໄມ້ກໍເຮັດຄືກັນ ເອົາໄປຕົ້ມ ເອົາໄປຄ່ຽນ ຄ່ຽນ ຄ່ຽນ ຄືແບບນີ້ກໍເອົາໄປຊອຍ ຫຼືວ່າໄປຄ່ຽນເປັນເສັ້ນ ເປັນເສັ້ນ ເອົາໄປຕົ້ມໃຫ້ມັນຈືດ ປະໃຫ້ມັນເຢັນ ແລ້ວກໍຄັ້ນສົ້ມເລີຍພີ່ນ້ອງ. ເຮັດຄືກັນກັບສົ້ມເນື້ອ ສົ້ມໝູ ແຊບ ໃສ່ເຂົ້າ ໃສ່ກະທຽມ. ເຂົ້າອັນໃສ່ໄວ້ເພື່ອຫຍັງ? ເພື່ອໃຫ້ມັນມີລົດຊາດສົ້ມພີ່ນ້ອງ ເພື່ອໃຫ້ສົ້ມເຮົາເປັນ ອັນນີ້ເຂົ້າໜຽວ. ສັງເກດເລີຍ ເວລາເຮັດນອກເຮັດແໜມ ເຮັດສົ້ມໝູ ເຂົາເຈົ້າຊິໃສ່ເຂົ້າ ເພື່ອໃຫ້ເນື້ອ ຫຼືວ່າໝູນັ້ນມັນມີລົດຊາດສົ້ມພີ່ນ້ອງ. ແລ້ວກໍກະທຽມ ກະທຽມກໍສຳຄັນຄືກັນ. ເຂົ້ານີ້ກໍບໍ່ເບິດຊ້ຳ. ພໍແລ້ວ ອີ່ມ ຄືຊິບໍ່ໄດ້ຊື້ອີກລະ ຄັນຊື້ກໍຊື້ໃຫ້ອີ່ແມ່ກິນ ສ່ວນລາວຊິບໍ່ມັກ ບໍ່ມັກຄືກັນພີ່ນ້ອງ ມັນກະຍາກ ມັນເຫັດເຜາະກໍໄດ້ ຕ້ອງກິນແຕ່ຕົ້ນຝົນ ຕົ້ນລະດູຝົນ ມັນຈັ່ງແຊບ ເຫັດເຜາະນີ້ ອັນນີ້ມັນເຖົ້າແລ້ວພີ່ນ້ອງ. ເປັນຈັ່ງໃດນໍ ຕັດຜົມມາໃໝ່ ຫຼໍ່ຢູ່ບໍ່ນໍ? ເຊື່ອບໍ່ພີ່ນ້ອງ ຖ້າເຮົາເຮັດວຽກນີ້ ເຮົາຊິໂຟກັສແຕ່ນຳວຽກ ເຮົາຊິບໍ່ສົນອັນຢ່າງອື່ນເລີຍ ບໍ່ໂຟກັສຢ່າງອື່ນ ໂຟກັສແຕ່ວຽກຢ່າງດຽວ. ຄືແຕ່ລະມື້ນັ້ນ ບ່າວວົງຮອດໄປລ້າງຮອດໜ້າຕອນເຊົ້າພີ່ນ້ອງ ບໍ່ໄດ້ແປງຮອດຟັນ ຕື່ນເຊົ້າມາກໍແລ່ນອອກໄປນາເລີຍ ຢ້ານມັນສວຍເດ້ ມາຕອນແລງຢາກອາບບາດດຽວ ອີ່ຫຼີພີ່ນ້ອງ. ຄັນຍາມວຽກແລ້ວມັນບໍ່ຢາກກິນຫຍັງແໝ ຂະໜາດອາບນ້ຳຍັງບໍ່ຢາກອາບ ຕອນເຊົ້ານະ ບາງມື້ກໍບໍ່ໄດ້ອາບ ຄືບ່າວວົງວ່ານັ້ນລະ ຟັນກໍບໍ່ໄດ້ແປງ. ຝົນມາອີກແລ້ວ. ແກງເຫັດເຜາະໜ້າຈະເປັນຄັ້ງອັນນີ້ກໍ ຄັ້ງແລກຊະ ເພາະວ່າບໍ່ໄດ້ກິນແກງເຫັດເຜາະນີ້ ປີນີ້ບໍ່ທັນໄດ້ກິນ ຫາກໍຊິມາກິນເທື່ອນີ້ລະ. ແກງເຫັດເຜາະໜ້າກິນແລ້ວເດ້. ແຊບ. ດຽວຕອນແລງໆ ຈັ່ງຊິແລ່ນອອກໄປນາ ໄປເອົາເຂົ້າ. ແຊບ. ແຕກເປາະເປາະ. ອີ່ມພີ່ນ້ອງ ບໍ່ອີ່ມກໍເບິດແລ້ວ. ໂອເຄພີ່ນ້ອງ ມາຮອດນີ້ ບ່າວວົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້. ບ່າວວົງກະຕ້ອງຂໍຂອບຄຸນຂອບໃຈເອັຟຊີຫຼາຍໆ ທີ່ເຂົ້າມາອວຍພອນ ເຂົ້າມາໃຫ້ກຳລັງໃຈບ່າວວົງ. ບ່າວວົງກະຂໍອວຍພອນໃຫ້ເອັຟຊີທຸກໆທ່ານ ຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ກວ່າເກົ່າກວ່າເດີມຈ້າ. ດຽວພໍ້ກັນໃໝ່ອີພີໜ້າພີ່ນ້ອງ. ສະບາຍດີ ບາຍບາຍ.